ເຮັດມີແນວມຸງ. ມີແນວມຸງ. ແລ້ວກໍເສົານີ້ວ່າ ໂຕຄິດວ່າຈະເປັນເສົາປູນ. ເພາະວ່າມັນເກົ່າແລ້ວ. ຢ້ານມັນໄລຍະ. ເພາະວ່າງົບທາງບຸນມີຢູ່ 5 ລ້ານ 5 ຕອນນີ້ນະ. ນຳເຈົ້າເທົ່າໃດ? 3 ລ້ານ. 3 ລ້ານກໍເປັນ 8 ລ້ານ 5 ເນາະ. ເພາະວ່ານຳບຸນມີຢູ່ 5 ລ້ານ ບຸນປ່າ. ອໍ ບຸນປ່ານຳ. ເອັດ ໂອ້ໂຕ ພາບບັນຍາກາດແບບນີ້ ເປັນບ້ານໃດໄປບໍ່ໄດ້ພີ່ນ້ອງເອີຍເນາະ. ແຈ້ງຫູແຈ້ງຕາ. ປ້າ ງົວໂຕນີ້ແຮງຄັກ ເຄາະບັກໃຫຍ່ພີ່ນ້ອງເອີຍ. ໂອ້ຍ ແທນທີ່ຊິກິນຫຍ້າກິນຕອງໄດ້ສະດວກສະບາຍ ມາໜັກຄໍຢູ່ບາດນີ້ພີ່ນ້ອງເອີຍເນາະ. ເອີ້ນເຄາະ ບ້ານເຮົາເອີ້ນ ແຕ່ວ່າຝັ່ງໄທເພິ່ນເອີ້ນຫຍັງເນາະພີ່ນ້ອງເອີຍເນາະ. ຂັບບ້ານສຽງສະໜັ່ນຫວັ່ນໄຫວເນາະ. ເຄາະງົວບໍ່ ເພິ່ນເອີ້ນ ບ້ານເຈົ້າເອີ້ນຫຍັງ? ອັນແຂນໃສ່ຄໍງົວນະ ເພິ່ນເອີ້ນຫຍັງກໍ? ນ້ອງເພິ່ນງົງ. ເອົາ ພີ່ນ້ອງເອີຍເນາະ ແຈ້ງຫູແຈ້ງຕາມາທີ່ມາພີ້ ພີ່ນ້ອງເອີຍເນາະ. ໂອ້ຍ ເມື່ອຄືນນີ້ມືດມົວເນາະ. ວ່າທີ່ນີ້ ພີ່ນ້ອງເອີຍ ປາດ ແປນເອີດເຕີດເນາະ. ຕົ້ນອີ່ຫຍັງເພິ່ນເອີ້ນ ຕົ້ນໄມ້ພະຍຸງເນາະ. ຕົ້ນໄມ້ພະຍຸງ. ໂອ້ ກ້ຽງເບິດ. ເຂົາບ່າວໄລເພິ່ນກັບບ່າວລຸງເຮີມບໍ່ຕັດມື້ນັ້ນພີ່ນ້ອງເອີຍ ສະໜັ່ນຫວັ່ນຫວັ່ນຢູ່ເນາະ. ຕຽມການຈະເຂົ້າມາເຈາະແຖວນີ້ບໍ່ຈັກດອກ ອັນນີ້ພີ່ນ້ອງເອີຍເນາະ. ໂອ້ ໄມ້ອັນຂີ້ເຫຼັກບ້ານເຮົາເອີ້ນພີ່ນ້ອງເອີຍ. ນີ້ເນາະ ເປັນອັນວ່າ ອັນເນື້ອມັນຊິເປັນດຳໆ ພີ່ນ້ອງເອີຍເນາະ. ນີ້ງາມໆ ນີ້ ເປັນໃຈດຳງາມເດີເນາະ. ດຳອຸມທຸອຸມທຸມໃຫ້ກວ່າໄມ້ພະຍຸງ ໄມ້ປະດູ່ພີ່ນ້ອງເອີຍເນາະ. ນີ້ໄມ້ງາມໆເລີຍ. ອ່ະເນາະ ກ່ອນອື່ນທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກແລ້ວມື້ນີ້ພີ່ນ້ອງເອີຍເນາະ. ຕັດພາບບັນຍາກາດມາທາງພີ້ພໍດີຕອນທ່ຽງໆເນາະ ກຽງກາຍເຂົ້າມາບ້ານຂອງນ້ອງດອກໄມ້ພີ່ນ້ອງເອີຍ ຫຼືວ່ານ້ອງຮົວເນາະ. ໄປອັນ ໄດ້ຍິນຄົນຫວຽດເພິ່ນເອີ້ນວ່ານ້ອງຮົວນີ້ເປັນດອກໄມ້ວ່າຊັ້ນພີ່ນ້ອງເນາະ. ເອົາ ກະວ່າກັນໄປເນາະ. ຕອນນີ້ທາງພວກເຮົາກຳລັງໃຫ້ຊ່າງເພິ່ນມາດຳເນີນການພີ່ນ້ອງເອີຍ ເພາະວ່າມັນກະຊ້າດົນນານເນາະ ຫຼາຍວັນເຕີບ ຍັງບໍ່ມີຄວາມຄືບໜ້າດ້ານຄວາມອັນວ່າອັນນີ້ເນາະ ສ້າງເຮືອນນີ້ພີ່ນ້ອງເອີຍ. ກະທາງແມ່ບຸນມີເນາະ ຈາກທາງຝັ່ງຕ່າງປະເທດ ເພິ່ນກະມອບໝາຍໃຫ້ທາງບ່າວຈັນເນາະ ມາຈັດການເລື່ອງງົບສົມທົບ 3 ລ້ານກີບພີ່ນ້ອງເອີຍເນາະ. ກະຍັງຢູ່ນຳບ່າວຈັນຄືເກົ່າເດີເນາະ. ມີແຕ່ຊິໃຫ້ຊ່າງເພິ່ນໄລ່ໄມ້ໄລ່ຕອກພີ່ນ້ອງເອີຍເນາະ ໃຫ້ໄລ່ພວກໄມ້ເຮັດບັນໄດນີ້ ແລ້ວກະດິນບລັອກນີ້ເນາະ. ດິນບລັອກກະປະມານ 20 ຫຼື 30 ກ້ອນນີ້ແຫຼະພີ່ນ້ອງເອີຍເນາະ. ປູນກະດິນບລັອກຄືເຫັນຍັງຢູ່ເນາະ ຍັງຢູ່ ແຕ່ວ່າຍັງບໍ່ຫຼາຍ ເຫັນເຫຼືອຢູ່ ສອງ ສີ່ ຫົກ ແປດ 10. ລອງຕິດຕາມເບິ່ງ. ແລ້ວກະແຮ່ຊາຍມີແລ້ວພີ່ນ້ອງເອີຍ ຍັງຂາດແຕ່ປູນເນາະ. ເພາະວ່າໃຫ້ເຮັດຖານບັນໄດໂຕນີ້ພີ່ນ້ອງເອີຍ ຊິເຮັດບັນໄດເປໃຫ້ນ້ອງເພິ່ນ ມີລົງມີລາວຈັບຂຶ້ນນີ້ແຫຼະ ໃສ່ລູກຕຸງລູກຕິ່ງນຳຂ້າງ ແລ້ວກະທາງບັນໄດ ທາງອັນໝ່ອງລ້າງຖ້ວຍລ້າງຈານກະຊິເຮັດເປັນຫຼັງຄາມຸງໃຫ້ນຳວ່າຊັ້ນ ແລ້ວກະເຮັດບັນໄດຂ້າງໆນັ້ນຂຶ້ນນຳ. ໂຕນີ້ທຳມະດາກໍໄດ້ເນາະ. ເອີຍ ຂ້າງນັ້ນເອົາໄປໃສ່ຂ້າງນີ້ ໂຕນັ້ນເນາະ ແຕ່ໂຕນັ້ນເຮັດແບບໄມ້ໜາໆ ຄູນ 15 ເລີຍ. ກໍຕີນຄັນໄດເລີຍຕອນນັ້ນ. ມີແຕ່ໃຫ້ຊ່າງເພິ່ນໄລ່ໄມ້ເນາະ. ແຕ່ວ່າຄ່າຊ່າງເພິ່ນຊ່າງວ່າ 4 ລ້ານ 5. 4 ລ້ານ 5. ສະບາຍດີ. 4 ລ້ານ 5 ນີ້ມີຫຍັງແດ່ນີ້? ມີທາສີ ແລ້ວກໍ ທາສີ ແຜ່ນລົມ ແລ້ວກໍມຸງອັນນີ້ ມຸງຊານນີ້ ແລ້ວກໍເຮັດຊານໃໝ່ໝົດເລີຍ. ເຮັດມີແນວມຸງ. ແມ່ນ ມີແນວມຸງ. ແລ້ວກໍເສົານີ້ວ່າ ໂຕຄິດວ່າຈະເປັນເສົາປູນ. ເພາະວ່າມັນເກົ່າແລ້ວ. ຢ້ານມັນໄລຍະຍາວເນາະ. ເພາະວ່າເປັນຊານເນາະ ເວລາເຮົາລ້າງຖ້ວຍລ້າງບ່ວງ ມັນນ້ຳມັນກໍ ເສົາຕໍໝໍ້ເອົາ ເສົາຕໍ່ເອົາ ເສົາບາກ. ບາກ. ສີ່ຕົ້ນເລີຍບໍ່ ຫຼືວ່າຊິປ່ຽນແຄ່ສອງຕົ້ນ? ຈັ່ງວ່ານະ ຖາມເບິ່ງ ຄິດເບິ່ງ ຊິປ່ຽນເບິດສອງ ເບິດສີ່ບໍ່ ຫຼືວ່າ ເບິດສີ່ ເບິດສີ່ນີ້ບໍ່ໄດ້ເດ້ເນາະ ມັນ ຄຳວ່າມັນຕ້ອງເປັນຕໍ່ເນາະ. ອໍ ໄດ້ຢູ່ ໄດ້ຢູ່ ເອົາເບິດສີ່ກໍໄດ້. ສີ່ອັນເນາະ. ແມ່ນ ເປັນເສົາບາກ ເສົາອີ່ຫຍັງ 2 ແມັດນະ 2 ແມັດ 50. ຕັ້ງໃສ່ຫັ້ນເນາະ. ສີ່ເສົາ ເພາະວ່າງົບທາງບຸນມີຢູ່ 5 ລ້ານ 5 ຕອນນີ້ນະ. ນ້ຳໃຈເທົ່າໃດ? 3 ລ້ານ. 3 ລ້ານກໍເປັນ 8 ລ້ານ 5 ເນາະ ເພາະວ່ານ້ອງບຸນມີຢູ່ 5 ລ້ານ ເອົາບຸນປ່າ. ອໍ ບຸນປ່ານຳ. ຄືຊິໄດ້ຢູ່ຊັ້ນເນາະ ຄືຊິອັນນັ້ນພໍຢູ່. ເອົາບຸນບັດປ່າຍັງບໍ່ໄດ້ແຈ້ງຫຍັງຕິເນາະ ວ່າລາວມີງົບໄດ້ເຮັດ ແລ້ວແຕ່ເຮັດຫຍັງກໍເຮັດເນາະ ລາວວ່າເນາະ. ເຫັນລາວບອກບຸນຢູ່ວ່າ ຖ້າວ່າຊິເຮັດບໍ່ພໍຄ່ານ້ຳກໍ ຖ້າວ່າຄ່ານ້ຳເຈາະນ້ຳພໍແລ້ວກໍຊິວ່າເຮັດຢ່າງອື່ນ ລາວວ່ານະ. 4 ລ້ານຂາດໂຕເລີຍບໍ່? 4 ລ້ານ 5. 4 ລ້ານ 5 ບໍ່ຫຼາຍໂຄດ. ສີ່ຖ້ວນກໍບໍ່ໄດ້ບໍ່? ເພາະວ່າມັນຕ້ອງໄດ້ເຮັດຫ້າງ ໃຊ້ເວລາ ຕ້ອງເຮັດຫ້າງ ໃຊ້ເວລາ. 4 ລ້ານ 5 ກະຊິວ່າໄດ້ ຢູ່ ກະຕາມນັ້ນແຫຼະ ຄຳເພິ່ນວ່ານັ້ນ. ກໍເພິ່ນບໍ່ຫຼຸດບໍ່ລຸຍກໍແລ້ວແຕ່ເນາະ. ເດ້ ເອົາ 5 ລ້ານ ຫຼຸດ 4 ລ້ານ 5. ເອີ ເພິ່ນວ່າ 5 ລ້ານພຸ້ນບໍ່? ແມ່ນ. ໂອ້ ເອີ ເອົາຊັ້ນເນາະ ລອງເບິ່ງ ມີແຕ່ໄລ່ພວກໄມ້ ໄມ້ຄືໄມ້ຄາງ ໄມ້. ບຸນ ດຽວຊິອອກຄ່າຊ່າງກໍໄດ້. ເພາະວ່າໃນໄລຍະເຈົ້າດູແລງານຕົງນີ້ ກໍຈະໄປຊື້ໄມ້ມາເດ້. ຊິອອກຄ່າຊ່າງ ກໍຢາກ 4 ລ້ານ 5 ເພາະວ່າມັນຢູ່ 5 ລ້ານ 5 ກໍເຫຼືອຢູ່ລ້ານໜຶ່ງ. ເນາະ ຫາຄ່າຊ່າງອອກເຫຼືອລ້ານໜຶ່ງ ມັນຈະໃຫ້ທາງລຸງຈັນດຳເນີນການຊື້ໄມ້ກັບເຫຼັກຕະປອກຕະປູຫຍັງຫັ້ນແຫຼະ. ລອງກັບບ່າວບຸນເນາະ ບ່າວບຸນເພິ່ນ ບຸນບ້ານປ່າ. ແລ້ວບໍ່ 10 ອັນ. ໂດຍ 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 ທ່ານຜູ້ຊົມແລ້ວ. ໂດຍ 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 ເອົາ ຂອບໃຈເດີຊ່າງເດີ ຂອບໃຈຫຼາຍໆ. ມີແຕ່ເມື່ອອັນຂຽນເປັນລາຍການໄມ້ໄວ້ໃຫ້ເຮົາແດ່. ລາຍການໄມ້ໄດ້ ຈົດໃຫ້ເຮົາກັນເລີຍກໍໄດ້. ເອົາເປັນອັນແປ້ນນີ້ກໍເປັນໜ້າ 15 ອັນວ່າໂຕປູ ອັນວ່າໂຕປູບັນໄດນີ້ນະ. ແມ່ນ ໜ້າອັນຫຍັງເກາະ ໜ້າ ໜ້າ 15 ໜ້າ 15 ນະ. 5 ຄູນ 15 ນະ. 5 ຄູນ 15 ອັນນີ້ກໍ 5 ຄູນ 15. ເບິ່ງນຳກ່ອນກໍໄດ້ ປູຊານນີ້ເນາະ ມີແປ້ນຢູ່ເດ້. ມັນຊິໄດ້ບໍ່? ໄດ້ເດ້. ປູແປດ ປູຢູ່ປະມານ 10. ດຽວໂຕນີ້ເສີມໃສ່ນຳ ຕາມບໍ່ມີບໍ່ພໍກໍເອົາເຮົາຊື້ຕື່ມຫັ້ນນະ ມັນຈັ່ງປະຢັດງົບໄປນຳ ຢ້ານງົບບໍ່ພໍ. ຖ້າເຊົ່າມາກໍຈະແຕກມັນ. ໂອເຄ ຈັ່ງໃດມັນໄຫຼໄວ. ເດີ ຖ້າເຊົ່າມາກ່ອນ. ດິນບລັອກເນາະ ດິນບລັອກກໍຊິຊື້ມາເພີ່ມອີກກໍບໍ່ຫຼາຍ ເພາະວ່າຊິເຮັດຖານນຳມັນ. ຊາຍແຮ່ເຮົາມີແລ້ວເນາະ. ແມ່ນ ບລັອກກັບປູນ. ແປ້ນປູກະຍັງບໍ່ພໍ ກະຊິບໍ່ຫຼາຍ. ລອງປູເບິ່ງກ່ອນເນາະ. ກະຊິຊື້ມາອີກປະມານເຄິ່ງໜຶ່ງ. ທາງອອກໄດ້ໄໝ? ຈະເອົາເປັນເສົາດິນເລີຍເນາະ ເສົາດິນເລີຍ. ວ່າເປັນຊານເລີຍ ເອົາເສົາໄມ້. ຍັງບໍ່ທົນເນາະ. ເອົາ 4 ລ້ານ 5 ເພິ່ນວ່າ. ເພາະວ່າມັນຊິແພງຢູ່ ແພງນຳແຜ່ນລົມ ງານມັນສູງເດ້. ມັນຕ້ອງເສຍເວລາໄປເຮັດຫ້າງເຮັດຫຍັງ. ະວ່າເວົ້າຂ້ອຍແລ້ວນັ້ນ ຊານກັບບັນໄດໄປແທ້ 2 ລ້ານ 5. ຄັນມີບັນໄດກໍບໍ່ຕ້ອງເຮັດຫ້າງກໍໄດ້ ບັນໄດສູງໄຕ່ຂຶ້ນ ທາແລ້ວກໍຫຍັບໄປ ທາແລ້ວກໍຫຍັບໄປ. ເຮົາເຮັດຫ້າງນີ້ມັນຍາກໆ ມີບັນໄດໄມ້ໄຜ່ໄວ້ ບັນໄດອັນນັ້ນ ບັນໄດສີຍາວໆແດ່ ເອົາຂຶ້ນໄປ ທາສີຊື່ໆ. 4 ລ້ານ 5 ກະເທົ່າໃດ 8000 9000 7000 8000 ເນາະ ປະມານນັ້ນ 8000 ບາດ ລອງເບິ່ງຊັ້ນເນາະ. ໃຫ້ເພິ່ນໄລ່ເບິ່ງໄມ້ເບິ່ງຕອກມາ ແລ້ວບ່າວຈັນຊິສັ່ງໄມ້ເຂົ້າມາ ໃຫ້ຊ່າງເພິ່ນດຳເນີນເລີຍເນາະ ສາມລໍ້ສາຍເຈາະ. ຊື້ເສົາມາກ່ອນ. ແຂກຖືກ ສັ່ງເສົາມາກ່ອນ. ຊື້ເສົາ ເສົາກະເພິ່ນຊິມາຢູ່ບໍ່ເນາະ ໜ້ອຍ ນ້ອງຫົວ ທາງກະຍາກຄັບເນາະ ຢ້ານຊ່າງອັນສົ່ງເພິ່ນບໍ່ຢາກມາແລ້ວນີ້ ເສົາກະໄດ້. ອັນນີ້ບໍ່ມີປາ ໃສ່ຫຼັງເລີຍຕິ. ມັນປະມານ 2 ແມັດ 2 ແມັດ 5 ນະ. 2 ແມັດ 50 ພໍດີເພາະ ພໍດີອັນ ພໍດີສຸດຢູ່. ດຽວລອງເບິ່ງ ມື້ອື່ນ ອັນດຽວມາລອບໜ້າພຸ້ນແຫຼະເນາະ. ກຳລັງວ່າຊິຕຽມຕົວພາກັນໄປໃສນີ້? ວ່າຊິໄປເອົາລົດຢູ່ເຊໂປນ. ອັນທີ່ວ່າພາກັນນັ່ງລົດໄປ ກ່ອນຊິຂຶ້ນລົດລົງໄປຢ້ຽມພໍ່ນະ. ໂດຍ ປະໄວ້ພຸ້ນເລີຍ ມື້ຄືນນີ້ມັນມາຄ່ຳເນາະ. ໂດຍ ຖິ້ມລົດໄວ້ພຸ້ນເລີຍພີ່ນ້ອງເອີຍ. ລົດໃຜອັນເຈົ້າເອົາໄປນີ້? ລົດລຸງ. ເພິ່ນກໍຢາກໃຊ້ງານເດ້ເນາະ. ແມ່ນ ເອົາລົດລາວໄປສອງມື້ແລ້ວຍັງບໍ່ມາຢູ່. ບໍ່ແມ່ນເອົາໄປຂາຍແລ້ວບໍ່ຈັກວ່າແລ້ວ. ໃສຊະແມ່ໜຸ່ມໄປໃສນີ້? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ ບໍ່ຢູ່ເຮືອນອີກແລ້ວພີ່ນ້ອງເອີຍເນາະ. ຫາໜໍ່ໄມ້ຝາກໃຫ້ແມ່ຕຸ້ຍແລ້ວຫວາ. ເອົ້າ ໂອ້ ເພິ່ນຊິເມືອມື້ນີ້ແລ້ວ ໄປຫາໜໍ່ໄມ້ແຕ່ເຊົ້າເລີຍ. ປ່ານນີ້ຍັງບໍ່ມາຢູ່. 10 ໂມງ ຫາກະ 10 ໂມງພີ່ນ້ອງເອີຍເນາະ 10 ໂມງເຊົ້າ. ເພາະວ່າເຮົາຕື່ນເຊົ້າແດ່ມື້ນີ້ ນອນບໍ່ຫຼັບມື້ຄືນນີ້ເນາະ. ໄປນອນຫ້ອງບ່ອນຮ້ອນເນາະ. ນອນກັບພາຍຸກໍເຂົ້າ ອັນນ້ຳກໍບໍ່ມາ ບໍ່ໄດ້ອາບເລີຍ. ບໍ່ໄດ້ອາບນ້ຳເລີຍ ມິນໂພໆຢູ່ນີ້. ແລ້ວຈະລາຈະລາ ຊ່ວຍໄດ້ແຕ່ໜ້າກັບບຸນ ກັບບຸນ ອັນບຸນສີແປງສີຟັນພໍເນາະ. ໂອ້ຍວ່າ ນ້ຳຮົ່ວ ໂຍດປອກໆໜຶ່ງ ນຶກວ່າຜີຫຼອກ ນຶກວ່າຜີຫຼອກ ຜີຫຼອກເນາະ ຜີຫຼອກ. ມັນຢາກອອກຕະຫຼອດຕະຫຼອດນີ້ພີ່ນ້ອງເອີຍ ບ້ານເຮົາ. ເອົາ ມີແຕ່ບຸນກະຕຽມຕົວກ່ອນເດີຊະເດີ. ເພາະວ່າມັນ ແມ່ນີ້ວ່າໃຫ້ຊື້ກ້ວຍມານຳແດ່ວ່າຊັ້ນ. ກ້ວຍຢູ່ເທິງຢູ່ບາດ ນີ້ ນີ້ກ້ວຍນີ້ ທາງມຸງ ທາງອອກນີ້. ທາງອອກເນາະ. ແມ່ນ ມັນຊິມີອັນມຸງເພິ່ນຊື້ກ້ວຍ. ກ້ວຍ ກ້ວຍ ກ້ວຍທີ່ ກ້ວຍທີ່ ເອົາໄປຝາກອາຈານ. ແມ່ນ. ຊິຖາມປ້າເບິ່ງຄື ຖ້າມີນຳບ້ານນີ້ກໍຊື້ນຳເພິ່ນຢູ່ນີ້ກໍໄດ້ເນາະ ມັນຈັ່ງບໍ່ໄດ້ຊື້ທາງອື່ນ. ໄດ້ ໄດ້ ເພື່ອເມືອຫໍ່ເຂົ້າຕົ້ມ ເຂົ້າຕົ້ມເນາະ ເມືອອີ່ຫຍັງ ບໍ່ແມ່ນເຂົ້າຕົ້ມຕິ ເມືອເຮັດ ປຽດນີ້ ປຽດໄກ່ ປຽດໄກ່. ໄປຖາມເບິ່ງບໍ່? ເອີ ໄປຖາມເບິ່ງກໍໄດ້ເນາະ. ໄປ ໂອເຄເນາະ ເພາະວ່າ ເອົາ ພີ່ນ້ອງເອີຍ ເອົາເນາະ ໃກ້ຊິສຳເລັດແລ້ວແຫຼະ ເຮືອນຊານບ້ານຊ່ອງຫຼັງນີ້ ພີ່ນ້ອງເອີຍເນາະ. ທາງນ້ຳກະ ງົບນ້ຳມີແລ້ວ ງົບໄຟກໍມີແລ້ວເນາະ. ແຕ່ງົບອັນເຮືອນນີ້ກະຄາດຄິດວ່າໜ້າຊິພໍຢູ່ ຖ້າມີທາງເບົາບຸນບັນປານຳເນາະ ເພາະວ່າຫັກຄ່າສ້າງໄປເນາະ ກໍຖືວ່າຄ່ອນຂ້າງຫຼາຍ ວ່າ 4 ລ້ານ 5 ພີ່ນ້ອງເອີຍ ນຳອາຈານ 3 ລ້ານ ນຳໝໍບຸນ 5 ລ້ານ 5 ນຳໝໍບຸນບັນປາ 5 ລ້ານວ່າຊັ້ນເນາະ. ກະຕິດຕາມເບິ່ງແລ້ວບັດນີ້ ອຸປະກອນເນາະ ວ່າຊິເບິດໜ້ອຍເບິດຫຼາຍສ່ຳໃດ. ເສົານີ້ກໍ 3 ແສນປາຍ ພີ່ນ້ອງເອີຍ ເສົາເນາະ ເຄີຍຊື້ໄປເຮັດຫ້ອງນ້ຳແຕ່ເກົ່າ 3 ແສນປາຍ 3 ແສນປາຍ ກະສີ່ຕົ້ນ ສາມ ສີ່ 12 ລ້ານກວ່າເດ້ເນາະ. ສະເພາະຊື້ເສົານີ້ກໍຕົກລ້ານກວ່າແລ້ວ. ຕິດຕາມເບິ່ງອີກ. ເອົາ ຄັນວ່າຊຸມເຈົ້າຊິໄປເອົາລົດກໍພໍດີແລ້ວ ບ່າວບຸນເພິ່ນຊິເມືອພໍດີ ກໍອັນຕິດລົດເພິ່ນໄປລົງອັນຕະຫຼາດເຊໂປນຫັ້ນເນາະ ແລ້ວກໍພາກັນນັ່ງລົດມາເນາະ. ບໍ່ຈັນຊິທັນ. ແມ່ນ ເພາະວ່າບ່າວຈັນອາດຊິບໍ່ໄດ້ກັບນຳລາວເນາະ ຮອບນີ້ ເພາະວ່າຊິໄດ້ນີ້ແຫຼະ ເບິ່ງນຳຊ່າງນຳຫຍັງເພິ່ນນີ້ແຫຼະເນາະ ດຳເນີນເຮັດເຮືອນເຈົ້າໃຫ້ມັນແລ້ວ ອາດຊິອັນອາໄສໄປນຳບ່າວບຸນບ້ານປ່າເອົາ ພີ່ນ້ອງ. ບ່າວບຸນບ້ານປ່າເພິ່ນນອນຢູ່ພຸ້ນ ບ້ານດົງພຸ້ນມື້ນີ້. ຮະ ເວົ້າຫຍັງກັນ? ມີຢູ່ ມີຢູ່ບໍ່? ຢູ່ສວນພຸ້ນ. ສວນທາງໃດ? ທາງອອກພຸ້ນ. ແມ່ນ ພໍດີແລ້ວ ສະອັນໃຫ້ເພິ່ນຕັດແລ້ວກໍມາໄວ້ຢູ່ທາງຫັ້ນ ແລ້ວກໍບັດອອກກໍເອົາເມືອເລີຍເນາະ ແມ່ນບໍ່? ໄປບໍ່? ເພິ່ນຊິຂາຍບໍ່? ມັນໄກອີກເດ້. ໂອ້ຍ ບໍ່ ຢ່າແຫຼະ ສະແບດນະ. ບໍ່ ມັນໄກໜ້ອຍໜຶ່ງໄປສວນ. ຄັນລົດຈັກໄປໄດ້. ເອົາດອກ ໃຫ້ບ່າວບຸນເພິ່ນຫາຊື້ນັ້ນກໍໄດ້ ຊື້ຢູ່ບ້ານອັນທາງອອກນີ້ກໍໄດ້ເນາະ ແມ່ນບໍ່? ຄັນຊຸມເຈົ້າບໍ່ສະດວກໄປ ໄດ້ແລ້ວ ບໍ່ເປັນຫຍັງ. ຊິແບກເອົາກໍໄດ້. ໂອ້ ແບກເອົາ. ແບກເອົາ. ໃຫ້ບ່າວບຸນ ຈອດຢູ່ຫັ້ນ ໃຫ້ບ່າວບຸນຈອດຖ້າຢູ່ໂຮງຮຽນຫັ້ນ ໃກ້ໂຮງຮຽນ ແລ້ວກໍຍ່າງ ພາກັນຍ່າງເຂົ້າບາດນີ້. ແມ່ນ ໄດ້ ໄດ້ ຊັ້ນເນາະ ເອົາແບບນັ້ນກໍໄດ້ເນາະ. ເພິ່ນຂາຍເຄືອເທົ່າໃດກໍ? ບໍ່ໄດ້ຂາຍຂອງພໍ່ເຖົ້າ. ຮະ? ບໍ່ໄດ້ຂາຍຂອງພໍ່ເຖົ້າ. ບໍ່ເອົາແລ້ວແບບນັ້ນກໍເນາະ. ບໍ່ ຊື້ແລ້ວບໍ່? ສອງ ເພິ່ນວ່າໄປເບິ່ງ ໄປເບິ່ງຢູ່ສວນ ຈັກໄດ້ຈັກເຄືອ. ແບບວ່າຍັງໄປເບິ່ງກ່ອນເນາະ. ແຕ່ວ່າເພິ່ນວ່າມີ. ເອົາ ຝົນບໍ່ຕົກເນາະທາງນີ້ເນາະ. ມື້ຄືນນີ້ໄປຊາຍແດນພຸ້ນ ປ້າ ພີ່ນ້ອງເອີຍ ເບິດຄືນເລີຍເນາະ. ງົງເລີຍພີ່ນ້ອງເອີຍ ບໍ່ເຂົ້າໃຈພາສາເພິ່ນເວົ້າກັນເນາະ. ກິນເຂົ້າແລ້ວມື້ນີ້? ກິນແລ້ວ. ເອົາ ຮຽບຮ້ອຍແລ້ວ. ທາງແມ່ນົມກໍໄປຫາໜໍ່ໄມ້ ຍັງບໍ່ມາຢູ່. ພໍດີຖ້າແມ່ນົມພຸ້ນແຫຼະ ພີ່ນ້ອງ ຈັ່ງຊິໄດ້ ບ່າວບຸນເພິ່ນຈັ່ງຊິໄດ້ເດີນທາງກັບເນາະ. ໂອເຄ ຄືເຮັດອັນສີປຽກໆແທ້ນີ້ ອາບນ້ຳມາບໍ່? ໂດຍ. ມື້ຄືນນີ້ຊັກແຫ້ງເລີຍ ມື້ຄືນນີ້ເນາະ. ປ້າລຸງເພິ່ນກໍເຫັນຢູ່ ເພິ່ນຄອມເມັນຢູ່ ພີ່ນ້ອງເອີຍເນາະ ຄືຊິບໍ່ໄດ້ອາບນ້ຳດອກນ້ອງທັງສອງມື້ນີ້ວ່າ. ເພາະວ່ານ້ຳເພິ່ນບໍ່ມີເນາະ ນ້ຳນ້ອງເພິ່ນບໍ່ມີ ແລ້ວກໍຕ້ອງເອົາໄປໃສ່ອາບຢູ່ຫ້ວຍພຸ້ນ ພີ່ນ້ອງ ຢູ່ອັນເຊ ວ່າມັນຄ່ຳແລ້ວແມ່ນແລ້ວແລ້ວເນາະ ຢ້ານເນາະ ມັນກໍໄກແດ່. ນ້ຳກໍຂຶ້ນເລີຍດຽວນີ້. ນ້ຳຂຶ້ນອີກເລີຍ? ແມ່ນ. ອໍ ຝົນຕົກຢູ່ວຽດ ມັນລຸໂຄມມາທາງພີ້ເນາະ. ລະວັງເດີ ລົງໄປເດີເນາະ. ລະວັງມັນເອົາອຸ້ມໄປເລີຍແຫຼະຫັ້ນ ພີ່ນ້ອງ. ເປັນຕາຢ້ານຊ້ຳ ເຫັນນ້ອງຫົວພາໄປຕອນນັ້ນ ໂອ້ ພີ່ນ້ອງເອີຍເນາະ. ແຕ່ວ່າອາບຢູ່ຫັ້ນເນາະ ຊາວບ້ານເນາະ ສ່ວນຫຼາຍເນາະ. ໂດຍ. ບໍ່ແປກໃຈທີ່ວ່ານ້ອງເພິ່ນຢາກໄດ້ອັນນ້ຳ ພີ່ນ້ອງ ເພາະວ່າມັນລຳບາກ ນ້ຳກໍເດືອງເນາະ ເວລາເຮົາຊັກເສື້ອກໍເດືອງເນາະ. ແຕ່ວ່າຄົນອາບຄືບໍ່ເຫັນເດືອງເນາະ ຄືຂາວຢູ່. ແຕ່ວ່າເວລາເຮົາຊັກເສື້ອສີຂາວນີ້ຢາກເສົ້າແລ້ວເດ້ ເພາະວ່າມັນເປັນນ້ຳດິນໂຄນ ນ້ຳນັ້ນນະເນາະ. ເອົາ ມີແຕ່ທາງບ່າວຈັນຊິໃຫ້ຊ່າງເພິ່ນໄລ່ໄມ້ໄລ່ຕອກ ແລ້ວໃຫ້ເພິ່ນຂົນໄມ້ຂົນອຸປະກອນມາເນາະ. ພາກັນເຮັດເຮືອນເຈົ້າບັດນີ້ເນາະ. ໃຫ້ບ່າວບຸນເພິ່ນເມືອຄົນດຽວ ເມືອອັນນັ້ນແຫຼະ ສົ່ງສະການເພິ່ນກ່ອນ. ທາງບ່າວຈັນກໍດຳເນີນຖ້າວັນອາທິດເພິ່ນຂຶ້ນມາໃໝ່ເນາະ ແລ້ວກໍປະມານວັນພຸດພະຫັດກໍຊິໄດ້ກັບລົງໄປອີກ ເພາະວ່າລົງໄປເບິ່ງອາການຕູ້ພໍ່ອີກກ່ອນເນາະ. ໄຄຢູ່ພໍ່ເຈົ້າບໍ່ເປັນຫຍັງເນາະ ສຸຂະພາບແຂງແຮງເນາະ. ສ່ວນໃຫຍ່ເພິ່ນກໍຊິໄດ້ຍ້າຍ ຄືວ່າເຈົ້າວານນີ້ ຄືວ່າເພິ່ນຊິໄດ້ຍ້າຍຂຶ້ນມາພີ້ບໍ່? ໂດຍ ເພິ່ນວ່າເດືອນ 3 ເພິ່ນເຂົາຊິຍ້າຍ. ອໍ ເດືອນ 10 11 12 13 11 2 1 2 3 ອີກ 4 ເດືອນເນາະ ຊິໄດ້ເອົາມາໃກ້ກັນແລ້ວບາດນີ້. ຫາໜໍ່ໄມ້ໄປສົ່ງລາວຢູ່ແກ້ງຄັນໃກ້ໆນີ້ເນາະ. ໂດຍ. ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ມາຢູ່ຄົບໜ້າຄົບຕາກັນແລ້ວບາດນີ້ເນາະ. ໂດຍ. ຫວັງວ່າພໍ່ກັບແມ່ຊິໄດ້ຢູ່ກັບຄອບຄົວແດ່ເນາະ. ຈັກໜ້ອຍພໍ່ກັບມາປຶບ ຊຸມເຈົ້າໄປຢູ່ນຳຜົວຊ້ຳບໍ່ຈັກເນາະ. ຢ້ານວ່າພີ່ນ້ອງເອີຍເນາະ ນ້ອງເພິ່ນກໍເວົ້າບໍ່ໄດ້ເດ້ ບາງເທື່ອເນາະ ມັນຄາດຊິໄດ້ ມັນບິນມາຄືນົກເຈົ້າພຸ້ນເດ້ ເພິ່ນວ່າ ຄູ່ຄອງນີ້ເນາະ. ຜູ້ນີ້ຍັງບໍ່ໄດ້ມີບໍ່ ແບບຄຸຍຫຍັງກັນຍັງບໍ່? ບໍ່ມີ. ຈັກປີ? 17 ເນາະ. ໂອ້ 17 ນີ້ ອີກປີໜຶ່ງ ອີກປີໜຶ່ງເພິ່ນອະນຸຍາດໃຫ້ມີຜົວໄດ້. ເພາະວ່າທາງໄທນີ້ 18 ປີເດ້. ນ້ອງຫົວນີ້ໄດ້ແລ້ວ ນ້ອງຫົວໄດ້ແລ້ວເນາະ ຝືນກົດແລ້ວພີ່ນ້ອງເອີຍ. ຕັ້ງແຕ່ເພິ່ນເອົາກັນ ຕັ້ງແຕ່ຈັກປີເຈົ້າເອົາຜົວ? 15. ເນາະ ເອົາພຸ້ນແຫຼະ ບັດນີ້ 20 ປາຍພຸ້ນເດີ ບັດນີ້ເດີ. 30. 30 ໂອ້ ໂອ້ຍ ຂຶ້ນຄານແລ້ວເນາະ. ເວົ້າຫຍອກນ້ອງເພິ່ນເດີພີ່ນ້ອງເດີ. ເອົາ ຕຽມໂຕໄປເອົາອັນລົດມໍເຕີໄຊຊະເນາະ. ເພິ່ນບໍ່ມີຕາ ມື້ຄືນນີ້ວ່າຊິຂີ່ມາກະມັນຄ່ຳ ປະກອບກັບຝົນຕົກອີ່ຫຍັງແດ່ ກະເລີຍມາເລີຍ. ຄິດວ່າຊິພາກັນນັ່ງນີ້ບໍ່ໄປ? ບໍ່ ນີ້ລົດມີ. ໂດຍ ເອົາ ພໍດີແຫຼະ ເມືອລົງຢູ່ຕະຫຼາດເຊໂປນຫັ້ນກັບບ່າວບຸນເພິ່ນເດີ. ໄປຊັ້ນເນາະ ຄລິບນີ້ສະບາຍດີ. ສະບາຍດີ. ໃຫ້ນ້ອງເພິ່ນປ່ຽນຊົງປ່ຽນເສື້ອກ່ອນ ພີ່ນ້ອງ ເພິ່ນອາບນ້ຳມາ ຍັງປຽກຢູ່ລາວກໍໄດ້ເນາະ. ເວລາເຮົາສະຜົມໃສ່ຫຍັງ ມັນບໍ່ມີບໍ່ຂີ້ດິນ? ມີ. ມີເດ້ເນາະ. ມີ. ໂອ້ ສະຫົວຊ້ຳບໍ່ໄດ້ສະເລີຍ ເນາະ ເພາະວ່າມັນເປັນດິນ ນ້ຳປ່າ ມັນແດງໆຫັ້ນນະພີ່ນ້ອງເອີຍ. ເວລາເຮົາອາບນ້ຳເຊກະ ໂອ້ຍ ເອົາ ກະອີກບໍ່ດົນນານດອກເນາະ. ຟັງເບິ່ງບ່າວປະທານປ້ອງເພິ່ນກັບບ່າວໄລ ເພິ່ນລົງໄປເຮັດອັນບ້ານ ທາງບ້ານນ້ອງພອນຢູ່ເນາະ ປະມານສອງສາມມື້ນີ້ແຫຼະວ່າຊັ້ນ ຊິພາກັນຂຶ້ນມາໃໝ່ເນາະ. ເອົາ ຈັ່ງໃດກະຕິດຕາມເບິ່ງອີກພີ່ນ້ອງເອີຍເນາະ. ເມື່ອທາງນີ້ກະຊິຢັ້ງຢູ່ກ່ອນພີ່ນ້ອງຈັກມື້ເນາະ ວ່າຈັ່ງກະໃຫ້ທາງເຂີຍ ນ້ອງເຂີຍເມືອພີ່ນ້ອງເອີຍ. ທາງພຸ້ນກະມີແມ່ນ້ອງເຊີເພິ່ນ ແລ້ວກະອ້າຍອິນເນາະ ເປັນຄອບຄົວຂອງ ເພິ່ນເອີ້ນພໍ່ຕູ້ ເປັນຍາດກັນນີ້ແຫຼະພີ່ນ້ອງເອີຍ ຍາດທາງແມ່ຕູ້ທວດເນາະ. ຍາດທາງແມ່ຕູ້ທວດເພິ່ນ ກະໃຫ້ນ້ອງໃຫ້ນຸ່ງນີ້ແຫຼະເມືອກ່ອນ. ທາງຈັນ ບ່າວຈັນກະຊິສານວຽກສານງານທາງນີ້ກ່ອນເນາະ. ເຮັດນີ້ໄດ້ຊະພີ່ນ້ອງເອີຍ. ທາງພຸ້ນກະຈຳເປັນ ທາງພີ້ກະວຽກເນາະ. ກະປະທັງເບິດເລີຍ ມັນກະຈັກຊິວ່າຈັ່ງໃດແດ່. ທາງບ່າວບຸນເພິ່ນກະເລີຍວ່າຢາກໃຫ້ສານຕໍ່ທາງນີ້ຖ້າ ເພາະວ່າມື້ອື່ນເພິ່ນກະສົ່ງສະການແລ້ວພີ່ນ້ອງເອີຍເນາະ. ຫາກະຂຶ້ນມາຮອດມື້ຄືນນີ້ ທາງເຮົາກະໄດ້ ໂອ້ຍ ໄປຊະເນາະ. ຄລິບນີ້ທາງບ່າວຈັນກະຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນເນາະ. ພົບເຈີກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ທັກທາຍສະບາຍດີສ່ຳນີ້ເດີພີ່ນ້ອງເດີເນາະ. ເອົາ ໄປເນາະ ກະຊິມີຜູ້ເກີນເດີນທາງແດ່ມື້ນີ້ກະໄດ້ ມີຜູ້ຢູ່ແດ່ເນາະ ແບ່ງກັນ ແບ່ງກັນພີ່ນ້ອງເອີຍເນາະ. ນ້ອງນຸ່ງກະພາກັນເມືອພຸ້ນ ແລ້ວກະທາງບ່າວຈັນຢູ່ພີ້ ຕິດຕາມເບິ່ງຊົມຕໍ່ໄປພີ່ນ້ອງເອີຍເນາະ.